ຄີຍໄດ້ຍິນຄົນວ່າກິນໝາກແອັບເປິ້ນ ຫຼືວ່າໝາກກ້ວຍຈະເຮັດໃຫ້ເຊົາຖອກທ້ອງ. ມາມື້ນີ້ລູກຖອກທ້ອງສອງຄົນ ກະເລີຍລອງຈັດນ້ຳແອັບເປິ້ນໃຫ້ເລີຍ ວ່າຈະດີຄືເຂົາເຈົ້າວ່າແທ້ບໍ່. ເຮົາກໍຈະມາໃສ່ເຄື່ອງສະກັດໝາກໄມ້ໂຕນີ້ເລີຍເນາະ ຂອງຍີ່ຫໍ້ມີເດຍ. ແກະອອກລ້າງໄດ້ທຸກສ່ວນເລີຍ. ເປັນກິດຈະກຳວັນເສົາວັນອາທິດເຮັດກັບລູກເນາະ ອັນນີ້ ໃຫ້ເພິ່ນມາຊ່ວຍຈັບປ້ອນໃສ່ ໃຫ້ເພິ່ນຊ່ວຍບິດເປີດ ລູກມັກເລີຍລະ. ອັນນີ້ກໍເລີ່ມອອກມາແລ້ວ ເບື້ອງໜຶ່ງມັນຈະແຍກກາກອອກມາ ເບື້ອງໜຶ່ງກໍຈະເປັນນ້ຳ. ເຮົາຈະປ່ອຍໃຫ້ນ້ຳມັນໄຫຼຕະຫຼອດ ຫຼືວ່າໃຫ້ນ້ຳມັນຫຼາຍໆຄ່ອຍປ່ອຍກໍໄດ້ເດີ້. ອັນນີ້ເໝາະສົມເລີຍເນາະ ສຳລັບຜູ້ທີ່ມີລູກນ້ອຍ ທີ່ແຂ້ວຍັງບໍ່ປົ່ງ ຫຼືວ່າບໍ່ມັກກິນໝາກໄມ້. ຖ້າຄັ້ນເປັນນ້ຳແບບນີ້ໃຫ້ກິນກໍຈະກິນດີໆ. ອັນນີ້ກໍຈະເປັນແອັບເປິ້ນສອງໜ່ວຍ ໄດ້ນ້ຳປະມານນີ້ເລີຍ. ບໍ່ວ່າແຕ່ເປັນເດັກນ້ອຍເນາະ ຜູ້ສູງອາຍຸກໍຄືກັນ ທີ່ເພິ່ນຫຍ້ຳໝາກໄມ້ບໍ່ສະດວກແລ້ວ ຄັ້ນເປັນນ້ຳແບບນີ້ໃຫ້ກິນກໍຈະສະດວກເດີ້. ມາຜູ້ອ້າຍມາລອງກິນເບິ່ງເລີຍ ກໍຖືວ່າມັກ ແຕ່ວ່າກິນບໍ່ຫຼາຍທໍ່ນ້ອງ ແຕ່ກິນໄດ້ຫຼາຍສ່ຳນີ້ກໍຄືດີໃຈແລ້ວ. ຜູ້ໃດສົນໃຈເຄື່ອງສະກັດໝາກໄມ້ແຍກກາກໂຕນີ້ ຂອງດີມີຍີ່ຫໍ້ ລຸ້ນນີ້ຊາຈັບເບິ່ງແນມເບິ່ງກໍຄືທົນທານເລີຍເນາະ ບໍ່ກ້ອງແກ້ງນາ ມີຍີ່ຫໍ້ຢ່າງດີ. ອັນນີ້ລູກຜູ້ທີສອງເນາະ ລາວຫາກໍ 10 ເດືອນ ແຂ້ວຍັງບໍ່ປົ່ງເລີຍ. ເພິ່ນມັກແຮງ ກິນລົງໄປຈົນຊິເຄິ່ງ. ສົນໃຈຖາມລາຍລະອຽດຄອມເມັນໄດ້ເລີຍເດີ້.